ຄວາມສະຫງົບໃນຍາມແລງຂອງຕາເວັນຕົກຢູ່ເມືອງດາລາດຂອງສາທາລະນະລັດສັງຄົມນິຍົມຫວຽດນາມ. ໃນຊ່ວງໄລຍະນີ້, ເມືອງດາລາດ ແຂວງເລີມດົງຂອງສາທາລະນະລັດສັງຄົມນິຍົມຫວຽດນາມ ກຳລັງເຂົ້າສູ່ລະດູການທີ່ງາມທີ່ສຸດຂອງປີ. ສຳລັບຜູ້ທີ່ມັກບັນຍາກາດຢູ່ເມືອງພູແມ່ນບໍ່ຄວນພາດ. ທຸກໆມຸມໃນຕົວເມືອງ, ທຸກໆເສັ້ນທາງ ແລະ ທຸກໆພາບ ລ້ວນແຕ່ນຳເອົາຄວາມຮູ້ສຶກທີ່ດີຕໍ່ກັບນັກທ່ອງທ່ຽວ ແລະ ນັກທ່ອງທ່ຽວຫຼາຍຄົນກ່າວວ່າ, ຂ້າພະເຈົ້າຮູ້ສຶກປະທັບໃຈຫຼາຍເມື່ອໄດ້ມາທ່ຽວຊົມຢູ່ທີ່ດາລາດໃນຍາມແລງ ຕອນທີ່ຕາເວັນກຳລັງຈະຕົກດິນ. ນີ້ເປັນຊ່ວງເວລາທີ່ເຕັມໄປດ້ວຍຄວາມສົດຊື່ນ ແລະ ເປັນເວລາທີ່ນັກສິລະປິນຫຼາຍຄົນໄດ້ນຳໄປໃຊ້ໃນບົດກະວີ, ເພາະໃນຊ່ວງເວລາຕາເວັນຕົກຢູ່ດາລາດ ມີຮູບຊົງຄ້າຍຄືນົກຍູງ ຜືປີກ ງາມສະຫງ່າ ຄືດັ່ງຂອງຂວັນຂອງທຳມະຊາດມອບໃຫ້. ມັນເໝືອນກັບເປັນນິໄສປະຈຳວັນຂອງຄົນດາລາດ ແລະ ນັກທ່ອງທ່ຽວ, ເມື່ອຮອດຍາມແລງກໍຈະມາໂຮມກັນຢູ່ແຄມນ້ຳທະເລສາບສວນເຮືອງ, ເຊິ່ງເປັນຈຸດໃຈກາງຂອງເມືອງພູເຂົາແຫ່ງນີ້ ແລະ ຢູ່ອ້ອມຮອບທະເລສາບ ລ້ວນແຕ່ເປັນຈຸດທີ່ເໝາະສົມໃນການຊົມທິວທັດທີ່ສວຍງາມ ໃນຊ່ວງຕາເວັນຄ້ອຍຄ່ຳກຳລັງຕົກດິນ. ຫຼາຍຄົນປຽບທຽບສີແດງຍາມແລງຂອງດາລາດ ຄ້າຍຄືກັບນົກຍູງໄຟ, ເພາະບາງສ່ວນຂອງກຸ່ມເມກມີຮູບຄ້າຍຄືກັບປີກນົກ. ທ້າວ ຫວຽນ ວັນແຮງ ປະຊາຊົນໃນທ້ອງຖິ່ນກ່າວວ່າ, ມາເບິ່ງຕາເວັນຕົກຢູ່ທີ່ນີ້ທຸກໆວັນ, ເຫັນວ່າມັນມີຄວາມສະຫງ່າ ແລະ ໂຣແມນຕິກຫຼາຍ. ສ່ວນນາງ ທາຍ ເຟືອງທາວ ຈາກນະຄອນໂຮຈິມິງ ໄດ້ເດີນທາງມາທີ່ເມືອງດາລາດໃນລະດູບານໃໝ່, ເຊິ່ງເປັນລະດູທີ່ຕາເວັນຕົກໃນທຸກໆມື້ມີຄວາມງົດງາມ, ຈົນເຮັດໃຫ້ຈິດໃຈຫວັ່ນໄຫວ. ການອ່ານໜັງສືຢູ່ແຄມທະເລສາບໃນຍາມທີ່ຕາເວັນສີແດງໃກ້ຈະຕົກດິນ, ສຳລັບຂ້າພະເຈົ້າ ແມ່ນການໄດ້ຮັບ ແລະ ຮັກຊີວິດທີ່ສະຫງົບຫຼາຍຂຶ້ນ. ມັນເຮັດໃຫ້ສຳຜັດໄດ້ວ່າ ຖ້າແມ່ນຢູ່ນະຄອນໂຮຈິມິນ, ຊ່ວງເວລານີ້ກຳລັງຮີບກັບບ້ານ ແລະ ການຈະລາຈອນແມ່ນຕິດໜັກຫຼາຍ. ເຖິງແມ່ນວ່າຕາເວັນຈະງາມປານໃດກໍບໍ່ສາມາດຢຸດເບິ່ງໄດ້, ແຕ່ຢູ່ສະຖານທີ່ແຫ່ງນີ້ ຂ້າພະເຈົ້າສາມາດຢຸດເບິ່ງໄດ້ ແລະ ໃຫ້ເວລາແກ່ຕົນເອງໄດ້ພັກຜ່ອນ. ນັ້ນແມ່ນສິ່ງສຳຄັນຫຼາຍ, ບໍ່ແມ່ນແຕ່ທຸກຄົນຈະມີໂອກາດເຮັດໄດ້ຄືແນວນີ້.